ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ໂດຍໃຫ້ຮູ້ວ່າ ອົງການປົກຄອງແຂວງອຸດົມໄຊ ຮ່ວມກັບບໍລິສັດ CNP ສຳຫຼວດ ແລະ ຂຸດຄົ້ນບໍ່ແຮ່ຈຳກັດ ຈະໄດ້ຈັດງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວແຂວງອຸດົມໄຊ ປະຈຳປີ 2026 ຂຶ້ນ ຢູ່ທີ່ເດີ່ນສະໜາມກິລາເທດສະບານແຂວງ ໃນລະຫວ່າງວັນທີ 15 ຫາ 19 ມັງກອນ 2026. ການຈັດກິດຈະກຳໃນຄັ້ງນີ້ ກໍເພື່ອເປັນການປົກປັກຮັກສາ, ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ ໃນການຈັດງານບຸນປະເພນີຂອງຕົນ ໃຫ້ມີບັນຍາກາດເບີກບານມ່ວນຊື່ນ, ທັງເປັນການເຕົ້າໂຮມຄວາມສາມັກຄີປອງດອງບັນດາເຜົ່າພາຍໃນແຂວງໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ, ມີການແລກປ່ຽນສິລະປະວັດທະນະທຳພາຍໃນ ແລະ ຕ່າງປະເທດ, ເປັນການສົ່ງເສີມດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວທາງດ້ານປະຫວັດສາດ, ທາງດ້ານວັດທະນະທຳ ແລະ ທຳມະຊາດຢູ່ແຂວງອຸດົມໄຊ ໃຫ້ນັບມື້ນັບຫຼາຍຂຶ້ນ, ພ້ອມເປັນການຊຸກຍູ້ການພັດທະນາເສດຖະກິດສັງຄົມພາຍໃນແຂວງ, ເປັນການສ້າງຂະບວນການຄຳນັບຮັບຕ້ອນ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ. ເຊິ່ງກິດຈະກຳພາຍໃນງານຈະປະກອບມີ ທ່ຽວຊົມເຮືອນຈຳລອງ ແລະ ບຸນປະເພນີຂອງບັນດາເຜົ່າ, ວາງສະແດງສິນຄ້າກະສິກຳ ແລະ ງານຕະຫຼາດນັດ, ສະແດງສິລະປະວັນນະຄະດີ, ແລກປ່ຽນພາຍໃນ ແລະ ຕ່າງປະເທດ, ເວທີສົນທະນາແລກປ່ຽນບົດຮຽນທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວ. ກິດຈະກຳດັ່ງກ່າວຈະມີພິທີເປີດຢ່າງເປັນທາງການ ໃນຕອນແລງເວລາ 17 ໂມງຂອງວັນທີ 17 ມັງກອນ 2026 ນີ້. ໃນໂອກາດນີ້, ທ່ານຍັງໄດ້ຮຽກຮ້ອງໃຫ້ບັນດານັກທຸລະກິດ, ຜູ້ປະກອບການ, ໂຮງແຮມ, ເຮືອນພັກ, ຮ້ານອາຫານ, ການບໍລິການດ້ານຕ່າງໆ, ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນແຂວງອຸດົມໄຊ ໃຫ້ເປັນເຈົ້າການຕ້ອນຮັບແຂກຄົນ, ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ, ພ້ອມທັງເຊີນຊວນມວນຊົນທຸກທົ່ວໜ້າ ໃຫ້ຫາໂອກາດເຂົ້າຮ່ວມ ແລະ ທ່ຽວຊົມງານດັ່ງກ່າວ ໃຫ້ມີບັນຍາກາດຟົດຟື້ນ. ວິປັດສະນາກຳມະຖານ ວັດປ່ານາໂຄນນ້ອຍ, ບ້ານນາໂຄນ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ ໄດ້ຈັດງານບຸນໃຫຍ່ສົ່ງທ້າຍປີລະຫວ່າງວັນທີ 16 ຫາ 21 ທັນວາ 2025 ຮ່ວມສົມໂພດພະພຸດທະຮູບ ແລະ ບູຊາທອງຫຼໍ່ພະພຸດທະຮູບເກົ້າອົງ ເພື່ອນຳໄປປະດິດສະຖານຢູ່ແຂວງຜົ້ງສາລີ. ໂດຍກ່ອນຈະກ້າວໄປສູ່ພິທີສົມໂພດພະ ແລະ ຫຼໍ່ພະພຸດທະຮູບນັ້ນ, ໃນຕອນເຊົ້າຂອງວັນທີ 18 ທັນວາຜ່ານມາ, ໄດ້ມີພິທີແຫ່ພະພຸດທະຮູບເກົ້າອົງທີ່ຫຼໍ່ໄປກ່ອນໜ້ານີ້ ແລະ ພະໄຕປິດົກຈາກໂຮງຫຼໍ່ປະຕິມາກຳລ້ານຊ້າງ ເມືອງສີໂຄດຕະບອງ ນຳມາປະດິດສະຖານຢູ່ສຳນັກວິປັດສະນາກຳມະຖານວັດປ່ານາໂຄນນ້ອຍ ເພື່ອກະກຽມຈະເຮັດພິທີສົມໂພດ, ເຊິ່ງນຳໂດຍພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ອພສ ສຳພັນ ແຫ່ງ ສປປ ລາວ, ມີພະເຖລະນຸເຖລະ, ເຈົ້າພາບເຈົ້າສັດທາ, ນັກຮຽນ, ຊາວບ້ານນາໂຄນ ຕະຫຼອດຮອດມວນຊົນຊາວພຸດເຂົ້າຮ່ວມຢ່າງເປັນຂະບວນ. ສຳນັກປະຕິບັດວິປັດສະນາກຳມະຖານ ວັດປ່ານາໂຄນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ເຮັດບຸນຫຼໍ່ພະພຸດທະຮູບເກົ້າອົງ ແລ້ວກໍພິທີສົມໂພດພະພຸດທະຮູບເກົ້າອົງ ໃນລະຫວ່າງວັນທີ 16 ຫາ 21 ທັນວາ 2025 ໂດຍພາຍໃຕ້ການເຮັດບຸນມີຈຸດປະສົງເພື່ອ ເອີ້ນວ່າ ເຕົ້າໂຮມຄວາມສາມັກຄີ, ທີສອງແມ່ນເພື່ອສະເຫຼີມສະຫຼອງ 50 ປີ ສປປ ລາວ, ທີສາມແມ່ນເພື່ອສະແດງເຖິງຄວາມ ເອີ້ນວ່າ ສັດທາຂອງອອກຕົນຍາດໂຍມ ສິດສານຸສິດ ທີ່ເຫຼື້ອມໃສໃນພຸດທະສາສະໜາ ກໍໄດ້ມີງານບຸນຂຶ້ນມາເນາະ, ເຊິ່ງກິດຈະກຳຂອງບຸນດັ່ງກ່າວນີ້ກໍມີ ອັນທີໜຶ່ງລະແມ່ນສາທະຍາຍພະໄຕປິດົກເນາະ ທຸກໆວັນ, ທີສອງລະແມ່ນອົບຮົມສິນລະທຳກຳມະຖານໃຫ້ແກ່ນ້ອງໆນັກຮຽນຢູ່ໃນເມືອງນາຊາຍທອງ ໃນທຸກໆຕອນບ່າຍຂອງແຕ່ລະວັນ. ກິດຈະກຳທີສາມແມ່ນຖວາຍໜັງສືພະໄຕປິດົກ ທີ່ອອກຕົນຍາດໂຍມມີສັດທາໄດ້ບູຊາມາຖວາຍໃຫ້ແກ່ຄະນະສົງວັດປ່ານາໂຄນ ຈຳນວນຢູ່ເຈັດຊຸດ ເປັນພາສາລາວ. ເພາະສະນັ້ນກິດຈະກຳເຫຼົ່ານີ້ກໍຈຶ່ງມີຄວາມໝາຍຄວາມສຳຄັນ ໃນດ້ານການເຜີຍແຜ່ພຸດທະສາສະໜາ. ເພາະການຈັດກິດຈະກຳຂອງວັດປ່ານາຄູນກໍແມ່ນວ່າສົມທົບກັບການເຜີຍແຜ່ພຸດທະສາສະໜາ, ການປະຕິບັດທຳ ແລະກະການເອີ້ນວ່າສົ່ງເສີມໃຫ້ອອກຕົນຍາດໂຍມນັກຮຽນໄດ້ມີໂອກາດເຂົ້າເຖິງທຳມະຂອງພຸດທະເຈົ້າ ແລະກະເປັນການເຜີຍແຜ່ບົດບາດຂອງພະສົງ ໃຫ້ພະສົງຢູ່ວັດປ່ານາຄູນເນາະ ໄດ້ມີໂອກາດສະແດງຄວາມຮູ້ຄວາມສາມາດໃນການອົບຮົມໃຫ້ທຳມະແກ່ນ້ອງໆນັກຮຽນ. ສະນັ້ນກິດຈະກຳດັ່ງກ່າວນີ້ຈຶ່ງວ່າສືບເນື່ອງຫຼາຍວັນ ແລ້ວກໍໃນລະຫວ່າງວັນທີ 20 ທັນວາ 2025 ກໍຈະມີກິດຈະກຳພິທີເທທອງຫຼໍ່ພະພຸດທະຮູບເກົ້າອົງ. ພະພຸດທະຮູບເກົ້າອົງທີ່ຫຼໍ່ໃນວັນທີ 20 ນີ້ແມ່ນຈະໄດ້ໄປປະດິດສະຖານຢູ່ທີ່ແຂວງຜົ້ງສາລີ ແລ້ວກໍຈະໄດ້ໄປຖວາຍແກ່ໃນເຈັດຕົວເມືອງຂອງແຂວງຜົ້ງສາລີ ອີງຕາມອັນວ່າຄວາມຮຽກຮ້ອງຕ້ອງການຂອງທາງແຂວງຜົ້ງສາລີເພິ່ນໄດ້ເຮັດໜັງສືສະເໜີຂໍມາ. ນອກຈາກພິທີແຫ່ພະພຸດທະຮູບດັ່ງກ່າວແລ້ວ, ໃນງານບຸນໃຫຍ່ສົ່ງທ້າຍປີຄັ້ງນີ້ ຍັງຈະມີຫຼາຍກິດຈະກຳທາງພະພຸດທະສາສະໜາ, ໂດຍສະເພາະໃນວັນທີ 20 ທັນວານີ້ ເວລາ 15 ໂມງເປັນຕົ້ນໄປ ຈະໄດ້ມີພິທີເທທອງຫຼໍ່ພະພຸດທະຮູບເກົ້າອົງ ເພື່ອນຳໄປປະດິດສະຖານຢູ່ແຂວງຜົ້ງສາລີ. ຕໍ່ມາວັນທີ 21 ຕອນເຊົ້າ ຈະມີພິທີຕັກບາດພະສົງ 80 ອົງ ແລະ ໃນຕອນແລງແຕ່ເວລາ 18 ໂມງເປັນຕົ້ນໄປ ຈະໄດ້ມີພິທີສົມໂພດພະພຸດທະຮູບເກົ້າອົງ ທີ່ແຫ່ມາຈາກໂຮງຫຼໍ່ປະຕິມາກຳລ້ານຊ້າງ, ໂດຍຈະໄດ້ນຳພາພະສົງສາມະເນນ ແລະ ອອກຕົນຍາດໂຍມຊາວພຸດສານິກະຊົນ ຮ່ວມສົມໂພດພະພຸດທະຮູບຕະຫຼອດທັງຄືນ. ໃນວັນທີ 17 ທັນວາ 2025 ຢູ່ທີ່ອະນຸສາວະລີປະທານໄກສອນພົມວິຫານ ເມືອງວິລະບູລີ ໄດ້ຈັດພິທີຕັກບາດຖວາຍຕົນ ເນື່ອງໃນໂອກາດວັນເກີດປະທານໄກສອນພົມວິຫານຄົບຮອບ 105 ປີ, ໂດຍມີທ່ານ ທອງໄລ ວິໄລພອນ ຫົວໜ້າຄະນະຈັດຕັ້ງເມືອງວິລະບູລີ, ທ່ານ ໄພມະນີ ວົງໄຊຄຳ ຮອງປະທານຄະນະກຳມະການປົກຄອງເມືອງວິລະບູລີ ພ້ອມດ້ວຍພະນັກງານລັດຖະກອນ ແລະ ມວນຊົນເຂົ້າຮ່ວມ. ພິທີຕັກບາດຖວາຍຕົນແກ່ພະສົງຄັ້ງນີ້ ກໍເພື່ອສະແດງຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງປະທານໄກສອນພົມວິຫານ ແລະ ທັງເປັນປີຄົບຮອບອາຍຸ 105 ປີ ແລະ ການໃສ່ບາດຖວາຍຕົນພະສົງຈຳນວນ 13 ອົງ ຕາມວັນເກີດຂອງເພິ່ນ ເພື່ອອຸທິດສ່ວນບຸນສ່ວນກຸສົນເຖິງດວງວິນຍານຂອງບັນພະບຸລຸດ ກໍຄືປະທານໄກສອນພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປະທານໄດ້ນຳເອົາການປະຕິວັດກ້າວຂຶ້ນເທື່ອລະກ້າວ ຈົນສາມາດຍາດເອົາໄຊຊະນະຢ່າງສົມບູນ ແລະ ນຳພາພາລະກິດປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ ເພື່ອສ້າງປະຖົມປັດໄຈກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ ແລະ ມີໄຊ, ພ້ອມທັງຍຶດໝັ້ນຄຳຂວັນທີ່ວ່າ ປະທານໄກສອນພົມວິຫານທີ່ແສນເຄົາລົບຮັກ ຍືນຍົງຄົງຕົວໃນພາລະກິດປະຕິວັດອັນຍິ່ງໃຫຍ່ຂອງພວກເຮົາຕະຫຼອດກາລະນານ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານວ່າ ທິດທາງໃນຕໍ່ໜ້າຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 8 ສ່ວນຮ້ອຍ, ສູ້ຊົນຈັດເກັບລາຍຮັບໃຫ້ໄດ້ 14 ພັນກວ່າຕື້ກີບ. ວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ ແລະ ບັນຫາເງິນເຟີ້, ອັດຕາແລກປ່ຽນ ແລະ ລາຄາສິນຄ້າ ແລະ ໜີ້ສິນ. ນອກນີ້ຜ່ານມາຍັງໄດ້ຍູ້ແຮງການເຕີບໂຕຂອງເສດຖະກິດ ຜ່ານການຈັດຕັ້ງປະຕິບັດຕົວຈິງ, ສາມາດເຮັດໃຫ້ເສດຖະກິດນະຄອນຫຼວງວຽງຈັນ ສາມາດສືບຕໍ່ຂະຫຍາຍຕົວຕາມແຜນການ 5 ປີ ກຳນົດສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ສຳລັບປີ 2025 ຄາດວ່າຈະຂະຫຍາຍຕົວໃນລະດັບ 6.6 ສ່ວນຮ້ອຍ. ໄດ້ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງກວ່າເກົ່າ, ໂດຍຖືເອົາວຽກງານການຫັນເປັນທັນສະໄໝ ເປັນວຽກບຸລິມະສິດ, ໂດຍສະເພາະວຽກງານຂົງເຂດການຄຸ້ມຄອງຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ ແລະ ບໍລິຫານຄຸ້ມຄອງອົງກອນ. ໂດຍການສືບຕໍ່ປັບປຸງ ແລະ ຈັດຕັ້ງຜັນຂະຫຍາຍລະບົບໄອທີທີ່ມີຢູ່ແລ້ວຂອງກະຊວງການເງິນໃຫ້ຄົບຊຸດ ແລະ ທົ່ວເຖິງ, ເພື່ອເປັນການປ່ຽນແທນບໍລິຫານດ້ວຍລະບົບເຈ້ຍສໍເທື່ອລະກ້າວ, ໄດ້ເພີ່ມທະວີກວດກາຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງງົບປະມານ ເປັນຕົ້ນ ແກ້ໄຂບັນດາຂອດຂັ້ນບໍລິຫານຕ່າງໆ ຢູ່ຈຸດບໍລິການຂອງເຈົ້າໜ້າທີ່ລັດ, ອຳນວຍຄວາມສະດວກໃຫ້ຜູ້ປະກອບການສາມາດມອບພັນທະຜ່ານລະບົບເອເລັກໂທຣນິກ ຜ່ານເວັບໄຊໃຫ້ຫຼາຍຂຶ້ນ. ຜ່ານການຈັດຕັ້ງປະຕິບັດ ບັນດາມາດຕະການຕ່າງໆ ເຮັດໃຫ້ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42 ສ່ວນຮ້ອຍ, ສາມາດສະໜອງລາຍຈ່າຍງົບປະມານໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ໄດ້ສຸມໃສ່ແກ້ໄຂໜີ້ສິນ ໂດຍນຳໃຊ້ຫຼາຍແຫຼ່ງທຶນເປັນຕົ້ນ ແຫຼ່ງທຶນຈາກງົບປະມານບ້ວງປົກກະຕິ, ບ້ວງເງິນເກີນແຜນ, ສະເໜີຈ່າຍໜີ້, ສະເໜີອອກພັນທະບັດ, ເຊິ່ງສາມາດແກ້ໄຂໜີ້ສິນບັນດາໂຄງການລົງທຶນຂອງລັດແຕ່ປີ 2015 ຄືນຫຼັງ ຈຳນວນ 78 ໂຄງການ ຫຼຸດເຫຼືອ 29 ໂຄງການ, ລວມມູນຄ່າຄ້າງຊຳລະໜີ້ຕາມໜ້າວຽກສຳເລັດ 282.17 ຕື້ກີບ. ທ່ານ ສີຈັນ ຫຼໍ່ທອງໂລຍ ຮັກສາການຮອງເຈົ້າເມືອງ ເມືອງຫຼວງນ້ຳທາ ຜູ້ຊີ້ນຳວຽກງານເສດຖະກິດຂັ້ນເມືອງ ພ້ອມຄະນະ ລົງຕິດຕາມຊຸກຍູ້ໂຄງການປູກພືດລະດູແລ້ງເປັນສິນຄ້າສົ່ງອອກຂອງບັນດາບໍລິສັດຢູ່ບ້ານນ້ຳແງ່ນ, ບ້ານພຽງງາມ, ບ້ານຫຼວງ, ບ້ານຂອນ, ບ້ານດອກຄູນ, ບ້ານໃໝ່, ບ້ານປ່າສັກ, ບ້ານປຸງ, ບ້ານທົ່ງດີ ແລະ ບ້ານທົ່ງອົມ ເມືອງຫຼວງນ້ຳທາ, ໂດຍມີບັນດາບໍລິສັດເປັນຜູ້ລົງທຶນ ເປັນຕົ້ນແມ່ນ ບໍລິສັດພັດທະນາກະສິກຳຮອບດ້ານນິເວດ ສິງລຽວ ຈຳກັດ, ສົ່ງເສີມການປູກໝາກຖົ່ວເຫຼືອງ ແລະ ໝາກຖົ່ວເບີ. ຕາມແຜນການເນື້ອທີ່ປູກ 250 ຫາ 300 ເຮັກຕາ. ບໍລິສັດໂຢປັງ ເຕັກນິກກະສິກຳຂາເຂົ້າຂາອອກຈຳກັດຜູ້ດຽວ ສົ່ງເສີມປູກໝາກແຕງໂມ ຕາມແຜນການເນື້ອທີ່ປູກ 150 ຫາ 200 ເຮັກຕາ. ບໍລິສັດພັນທະວົງ ສົ່ງເສີມກະສິກຳຈຳກັດ ສົ່ງເສີມປູກໝາກອຶ, ສາລີ ແລະ ໝາກຖົ່ວເບີ. ຕາມແຜນເນື້ອທີ່ປູກ 100 ຫາ 150 ເຮັກຕາ. ບໍລິສັດຫົວຊຽນພັດທະນາຈຳກັດຜູ້ດຽວ ສົ່ງເສີມປູກໝາກອຶ ຕາມແຜນເນື້ອທີ່ປູກ 10 ຫາ 20 ເຮັກຕາ. ມາຮອດປັດຈຸບັນ, ພາກສ່ວນທີ່ກ່ຽວຂ້ອງໄດ້ປະສານສົມທົບອົງການປົກຄອງບ້ານ ແລະ ປະຊາຊົນບ້ານເປົ້າໝາຍຂອງໂຄງການ ເພື່ອປ່ອຍເນື້ອທີ່ດິນນາໃຫ້ບໍລິສັດເຊົ່າແລ້ວທັງໝົດ 450 ເຮັກຕາ, ກວມ 81 ສ່ວນຮ້ອຍຂອງແຜນການທັງໝົດ. ໃນການລົງຕິດຕາມໂຄງການປູກພືດລະດູແລ້ງຄັ້ງນີ້ ກໍເພື່ອຕິດຕາມກວດກາເບິ່ງຄວາມຄືບໜ້າຂອງແຕ່ລະໂຄງການ ເປັນຕົ້ນແມ່ນ ການກະກຽມດິນ, ການໄຖຮູດໃຫ້ຖືກຕ້ອງຕາມເຕັກນິກວິຊາການ, ພ້ອມທັງພົບປະໂອ້ລົມປະຊາຊົນ ແລະ ເຈົ້າຂອງດິນນາໃຫ້ຮັບຮູ້ ແລະ ເຂົ້າໃຈຕໍ່ໂຄງການສົ່ງເສີມປູກພືດລະດູແລ້ງໃຫ້ເປັນສິນຄ້າສົ່ງອອກຕ່າງປະເທດ, ທັງເປັນການປະກອບສ່ວນສ້າງວຽກເຮັດງານທຳ, ສ້າງລາຍຮັບໃຫ້ແກ່ປະຊາຊົນ ແລະ ທັງໄດ້ຮັບຜົນປະໂຫຍດຈາກການເຊົ່າດິນນາ. ສ່ວນໜ້າທີ່ຂອງບໍລິສັດ ມາຮອດປັດຈຸບັນມີບາງບໍລິສັດພວມເລັງໃສ່ການກະກຽມດິນ ແລະ ຄາດໄຖ, ບາງບໍລິສັດກໍເລີ່ມລົງມືປູກ. ຄາດວ່າການປູກພືດລະດູແລ້ງຈະໃຫ້ສຳເລັດໃນ ພິທີມອບຫຼຽນລາງວັນກິລາບອດເຊຍຄົນພິການໃນງານນະຄອນຫຼວງວຽງຈັນພາລາເກມ 2025 ຈັດຂຶ້ນໃນວັນທີ 17 ທັນວາ ຢູ່ທີ່ເດີ່ນກິລາບູຢອງ ທີ່ມະຫາວິທະຍາໄລແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາລາລິມປິກແຫ່ງຊາດລາວ, ມີບັນດາຄະນະນຳ, ຫົວໜ້າ, ຮອງຫົວໜ້າພະແນກສຶກສາທິການ ແລະ ກິລາ, ບັນດາແຂວງ, ຄະນະຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນກິລາຄັ້ງນີ້ມີສີ່ລາຍການ ປະກອບມີ ປະເພດດ່ຽວຊາຍ, ດ່ຽວຍິງ, ປະເພດຄູ່ຊາຍ ແລະ ຄູ່ຍິງ. ໃນນັ້ນມີຫ້າພາກສ່ວນເຂົ້າຮ່ວມຄື ເຈົ້າພາບນະຄອນຫຼວງ, ແຂວງສະຫວັນນະເຂດ, ແຂວງບໍ່ແກ້ວ, ແຂວງຫຼວງພະບາງ ແລະ ແຂວງຈຳປາສັກ. ມີການຊິງ 11 ຫຼຽນຄຳ, 11 ຫຼຽນເງິນ ແລະ 11 ຫຼຽນທອງ. ຜ່ານການແຂ່ງຂັນເຈົ້າພາບນະຄອນຫຼວງວຽງຈັນ ສາມາດຄອງເຈົ້າຫຼຽນຄຳໄດ້ສຳເລັດ, ຍາດໄດ້ຫ້າຫຼຽນຄຳ, ຫົກຫຼຽນເງິນ ແລະ ສາມຫຼຽນທອງ, ລວມເປັນ 14 ຫຼຽນ. ອັນດັບທີສອງແມ່ນແຂວງສະຫວັນນະເຂດ, ຍາດໄດ້ຫ້າຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ, ລວມ 10 ຫຼຽນ. ອັນດັບສາມແມ່ນແຂວງຈຳປາສັກ, ຍາດໄດ້ສອງຫຼຽນຄຳ, ສີ່ຫຼຽນເງິນ ແລະ ຫ້າຫຼຽນທອງ, ລວມ 11 ຫຼຽນ. ໃນນີ້ ຫຼຽນຄຳຫ້າຫຼຽນທີ່ທັບນະຄອນຫຼວງວຽງຈັນຍາດໄດ້ ແມ່ນມາຈາກປະເພດດ່ຽວຊາຍ BC1, BC2, ຄູ່ຍິງ, ຄູ່ຊາຍ ແລະ ປະເພດທີມ. ພິທີຈັດຂຶ້ນໃນວັນທີ 13 ທັນວາ 2025 ທີ່ປົກຄອງເມືອງຈັນທະບູລີ, ໂດຍການເຂົ້າຮ່ວມຂອງສະຫາຍນາງ ພິລາວັນ ວົງບຸບຜາ ຮອງເລຂາຄະນະພັກເມືອງຈັນທະບູລີ, ສະຫາຍນາງ ວິຍະດາ ພົມພັນ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ສະຫາຍ ເພັດສະໝອນ ພະຈຸມພົນ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ, ມີບັນດາຄູອາຈານ, ພໍ່ແມ່ຜູ້ປົກຄອງ, ພ້ອມດ້ວຍບັນດາ ສະມາຊິກຊາວໜຸ່ມເຍົາວະຊົນເຂົ້າຮ່ວມ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວທັງຊາດ ແລະ ທົ່ວກຳລັງຊາວໜຸ່ມປະຊາຊົນປະຕິວັດລາວ ພວມອອກແຮງງານແຂ່ງຂັນ ສ້າງຂະບວນການຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ, ເວົ້າລວມເວົ້າສະເພາະແມ່ນ ການສ້າງຂະບວນການຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ດັ່ງນັ້ນ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ຈຶ່ງໄດ້ເຕົ້າໂຮມເພື່ອຮັບມະຫາຊົນຜູ້ກ້າວໜ້າ ແລະ ເລື່ອນສະມາຊິກເຍົາວະຊົນທີ່ພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບມະຫາຊົນຜູ້ກ້າວໜ້າ ແລະ ເລື່ອນສະມາຊິກເຍົາວະຊົນຜູ້ທີ່ມີອາຍຸພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ໂດຍອີງຕາມການເຫັນດີເປັນເອກະພາບຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ເຫັນດີຮັບເອົາມະຫາຊົນຜູ້ກ້າວໜ້າ ແລະ ເລື່ອນສະມາຊິກເຍົາວະຊົນຜູ້ທີ່ມີອາຍຸພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ມີ 13 ໂຮງຮຽນ ປະກອບມີ ໂຮງຮຽນພາກລັດ ຫົກໂຮງຮຽນ, ໂຮງຮຽນເອກະຊົນ ເຈັດໂຮງຮຽນ, ລວມມະຫາຊົນຜູ້ກ້າວໜ້າ ແລະ ສະມາຊິກເຍົາວະຊົນຜູ້ທີ່ພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ທັງໝົດ 773 ສະຫາຍ. ຫ້ອງການໂຄສະນາອົບຮົມເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ສົມທົບກັບການຈັດຕັ້ງບ້ານຢູ່ໃນເຂດກຸ່ມ 2 ບ້ານຫ້ອມ ຈັດເຜີຍແຜ່ເອກະສານຂອງສອງວັນປະຫວັດສາດ ເນື່ອງໃນໂອກາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢູ່ທີ່ວັດບ້ານສະຫວ່າງ ວັນທີ 18 ທັນວາ ໂດຍການເຜີຍແຜ່ຂອງທ່ານ ບົວໄສ ລຸນນະວົງສາ ປະທານກວດກາພັກລັດເມືອງຫາດຊາຍຟອງ, ໂດຍມີພະນັກງານກໍ່ສ້າງຮາກຖານ, ການຈັດຕັ້ງບ້ານ ແລະ ຊາວໜຸ່ມນັກຮຽນເຍົາວະຊົນເຂົ້າຮ່ວມ. ໃນພິທີໄດ້ຍົກໃຫ້ເຫັນເຖິງຜົນງານພາລະກິດປະຕິວັດຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາການຕໍ່ສູ້ກູ້ຊາດ ຈົນໄດ້ຮັບໄຊຊະນະຢ່າງສົມບູນ, ໂດຍມີປະທານໄກສອນ ພົມວິຫານ ເປັນຜູ້ນຳພາ, ທັງເປັນການຫວນຄືນໄລຍະ 50 ປີທີ່ໄດ້ຮັບການປົດປ່ອຍ, ເຊິ່ງປະເທດລາວໄດ້ຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຕ່າງຊາດ. ປະຊາຊົນລາວບັນດາເຜົ່າແມ່ນຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ຈົນບໍ່ມີສິດເສລີພາບ ແລະ ສິດທິພື້ນຖານ. ລະບົບການບໍລິຫານແມ່ນຖືກຄວບຄຸມບັນຊາດ້ວຍຂ້າລາຊະການຂອງຕ່າງຊາດ ແລະ ຜູ້ມີອຳນາດຢູ່ແຕ່ລະທ້ອງຖິ່ນ. ເສດຖະກິດພົບຄວາມຫຍຸ້ງຍາກ, ການສຶກສາຍັງຖືກຈຳກັດ, ຊາວບ້ານສ່ວນໃຫຍ່ແມ່ນບໍ່ມີໂອກາດໄດ້ເຂົ້າໂຮງຮຽນ ແລະ ພື້ນຖານໂຄງລ່າງພາຍໃນປະເທດກໍຖືກສົງຄາມທຳລາຍຢ່າງໜັກໜ່ວງ, ເຮັດໃຫ້ປະຊາຊົນລາວມີຄວາມຄຽດແຄ້ນ ແລະ ຍົກລະດັບການຕໍ່ສູ້ຂອງມະຫາຊົນກວ້າງຂວາງອອກໃນທົ່ວປະເທດ ເພື່ອຕໍ່ຕ້ານກັບລັດທິຈັກກະພັດຜູ້ຮຸກຮານ, ຈົນໄດ້ຮັບໄຊຊະນະຢ່າງສະຫງ່າຜ່າເຜີຍ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975. ຜົນງານພາລະກິດດັ່ງກ່າວແມ່ນໄດ້ຖືກຈາລຶກໄວ້ໃນປະຫວັດສາດຂອງຊາດ, ກາຍເປັນມູນເຊື້ອແຫ່ງວີລະກຳທີ່ລ້ຳເລີດ ແລະ ນຳໄປສູ່ການປົກປັກຮັກສາ ແລະ ພັດທະນາປະເທດຊາດ ຈົນໄດ້ຮັບຜົນສຳເລັດຢ່າງຕໍ່ເນື່ອງໃນໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກ, ເຮັດໃຫ້ໂສມໜ້າຂອງປະເທດມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນ, ປະເທດຊາດມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບເຂັ້ມແຂງ, ການພັດທະນາເສດຖະກິດມີຜົນສຳເລັດຫຼາຍດ້ານ. ການແຂ່ງຂັນກິລາໂກນບານຄົນພິການຕາ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນໃນລະຫວ່າງວັນທີ 17 ຫາ 18 ທັນວາ ຢູ່ເດີ່ນກິລາໃນຮົ່ມມູຢອງ ມະຫາວິທະຍາໄລແຫ່ງຊາດ. ມີສາມແຂວງ ໜຶ່ງນະຄອນຫຼວງເຂົ້າຮ່ວມ ຄືເຈົ້າພາບນະຄອນຫຼວງບໍລິຄຳໄຊ, ຫຼວງພະບາງ ແລະ ແຂວງຊຽງຂວາງ. ການແຂ່ງຂັນມີສອງລາຍການ ປະກອບມີທີມຊາຍ ແລະ ທີມຍິງ, ຊຶ່ງທີມຊາຍມີສາມທີມ ແລະ ທີມຍິງມີສອງທີມ. ມີການຊິງຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງທັງໝົດຢ່າງລະສອງຫຼຽນ. ສ່ວນການແຂ່ງຂັນຕາມກົດກະຕິກາໃນການແຂ່ງຂັນຂອງກິລາໂກນບານ ແມ່ນຄະແນນຫ່າງກັນເຖິງ 10 ຕໍ່ 0 ແມ່ນເປັນການນັອກເອົາ ເຊິ່ງການແຂ່ງຂັນສອງຕັ້ງກໍຕາມ. ໃນນີ້ປະເພດທີມຊາຍຮອບຊິງຊະນະເລີດ ເລີດ ຫຼື ຮອບຊິງຫຼຽນຄຳ ແມ່ນການແຂ່ງຂັນໃນຕອນບ່າຍວັນທີ 18 ທັນວາ 2025 ມີການພົບກັນລະຫວ່າງແຂວງບໍລິຄຳໄຊ ແລະ ຫຼວງພະບາງ, ເຊິ່ງໃນຮອບນີ້ບໍລິຄຳໄຊຍັງຜົນງານດີຕໍ່ເນື່ອງ ເອົາຊະນະຫຼວງພະບາງໄປໄດ້ 12 ຕໍ່ 6 ຄະແນນ, ຄວ້າຫຼຽນຄຳມາຄອງໄດ້ສຳເລັດ. ຫຼຽນເງິນເປັນຂອງແຂວງຫຼວງພະບາງ, ຫຼຽນທອງນະຄອນຫຼວງວຽງຈັນ. ສ່ວນປະເພດທີມຍິງ ຫຼຽນຄຳແຂວງບໍລິຄຳໄຊ, ຫຼຽນເງິນແຂວງຊຽງຂວາງ. ພາຍຫຼັງສຳເລັດການແຂ່ງຂັນນັດຊິງຊະນະເລີດ ກໍໄດ້ມີພິທີມອບຮັບຫຼຽນລາງວັນໃຫ້ກຽດເຂົ້າຮ່ວມ, ມອບໂດຍທ່ານ ທອງເພັດ ສິດທິວັນ ປະທານສະຫະພັນກິລາກົ້ນບານຄົນພິການແຫ່ງຊາດລາວ ພ້ອມດ້ວຍຄະນະນຳຈາກພະແນກສຶກສາທິການ ແລະ ກິລານະຄອນ ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມ ແລະ ລົງນາມຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ແລະ ຜູ້ແທນຈາກພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານສະຫຼຸບຜົນການຈັດຕັ້ງປະຕິບັດບົດບັນທຶກຮ່ວມກັນໃນໄລຍະຜ່ານມາ, ເຊິ່ງໄດ້ມີບົດບາດສຳຄັນໃນການສະໜັບສະໜູນການດຳເນີນຄະດີອາຊະຍາກຳດ້ານປ່າໄມ້, ສັດປ່າ ແລະ ສັດນ້ຳ, ໂດຍສະເພາະແມ່ນຄະດີທີ່ມີຄວາມສັບສົນ, ຄະດີຂະໜາດໃຫຍ່ ແລະ ຄະດີຂ້າມຊາດ ໃຫ້ສາມາດດຳເນີນໄດ້ຢ່າງຖືກຕ້ອງຕາມຂັ້ນຕອນນິຕິກຳ. ການປັບປຸງບົດບັນທຶກຮ່ວມໃນຄັ້ງນີ້ເປັນໄປຕາມຄວາມຈຳເປັນໃນການປັບໃຫ້ສອດຄ່ອງກັບສະພາບການໃໝ່ ແລະ ການປ່ຽນແປງດ້ານນິຕິກຳ, ໂດຍອີງໃສ່ກົດໝາຍວ່າດ້ວຍອົງການໄອຍະການປະຊາຊົນ ສະບັບປັບປຸງປີ 2024, ກົດໝາຍວ່າດ້ວຍສັດປ່າສະບັບປີ 2023 ແລະ ກົດໝາຍວ່າດ້ວຍສັດນ້ຳ ແລະ ການປະມົງສະບັບປີ 2023. ເນື້ອໃນຂອງບົດບັນທຶກສະບັບປັບປຸງໄດ້ມີການປັບຈາກແປດມາເປັນເກົ້າຂໍ້, ໂດຍການຂະຫຍາຍເຂດການປະສານງານໃຫ້ກວມເອົາການດຳເນີນຄະດີອາຊະຍາກຳດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມທຸກຮູບແບບ, ລວມທັງອາຊະຍາກຳທີ່ມີລັກສະນະການຈັດຕັ້ງ ແລະ ຂ້າມຊາດ, ພ້ອມເພີ່ມກົນໄກແລກປ່ຽນຂໍ້ມູນ, ການຮ່ວມມືກັບເຈົ້າໜ້າທີ່ຕຳຫຼວດ ແລະ ການສະໜັບສະໜູນດ້ານວິຊາການ ແລະ ງົບປະມານຕາມກົດໝາຍກຳນົດ. ການລົງນາມບົດບັນທຶກຮ່ວມສະບັບປັບປຸງຄັ້ງນີ້ ຖືເປັນການສົ່ງເສີມການສ້າງກົນໄກທາງນິຕິກຳໃນການບັງຄັບໃຊ້ກົດໝາຍໃຫ້ມີຄວາມເປັນເອກະພາບ, ມີປະສິດທິຜົນ, ໂປ່ງໃສ ແລະ ຍຸຕິທຳ, ອັນຈະປະກອບສ່ວນໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງລາວໃຫ້ມີຄວາມຍືນຍົງ ແລະ ສອດຄ່ອງກັບພັນທະການຮ່ວມມືລະດັບພາກພື້ນ ແລະ ສາກົນ. ເພື່ອສ້າງຄວາມຮັບຮູ້ເຂົ້າໃຈເຖິງຈຸດປະສົງ, ລະບຽບການ, ຫຼັກການ, ມາດຕະການ ແລະ ນຳໄປຈັດຕັ້ງປະຕິບັດຜັນຂະຫຍາຍຢ່າງເປັນເອກະພາບໃນທົ່ວສັງຄົມ ໃຫ້ມີປະສິດທິຜົນ ແລະ ຜົນສຳເລັດຕາມເປົ້າໝາຍ. ດັ່ງນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຈຶ່ງໄດ້ລົງເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໃນວັນທີ 19 ທັນວາ 2025 ຢູ່ທີ່ສະໂມສອນເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ, ທ່ານ ເພັດສົມພອນ ແສນສີ ຮອງປະທານຄະນະກຳມະການປົກຄອງເມືອງໄຊທານີ, ມີຄະນະພັກເມືອງ, ບັນດາຫົວໜ້າຫ້ອງການ, ເລຂາພັກບ້ານ, ບັນດາກຸ່ມບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນການລົງເຜີຍແຜ່ຄັ້ງນີ້ ໄດ້ໃຫ້ຮູ້ເຖິງຈຸດປະສົງ, ທັງໄດ້ນຳສະເໜີຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ໂດຍຂໍ້ຕົກລົງໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການ ກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເພື່ອສົ່ງເສີມການບໍລິການເກັບມ້ຽນຂີ້ເຫຍື້ອ ແລະ ເຮັດໃຫ້ຂີ້ເຫຍື້ອກາຍເປັນຊັບພະຍາກອນທີ່ສ້າງມູນຄ່າ, ຫັນເຂົ້າສູ່ລະບົບທີ່ທັນສະໄໝ ແລະ ໄດ້ມາດຕະຖານເຕັກນິກ, ຖືກຫຼັກສຸຂານາໄມ, ແນໃສ່ປົກປັກຮັກສາສິ່ງແວດລ້ອມໃນຕົວເມືອງຕາມນະໂຍບາຍ 6 ສ, ຮັບປະກັນໃຫ້ມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ເຊິ່ງນິຍາມການຄຸ້ມຄອງຂີ້ເຫຍື້ອ ແມ່ນຫຼັກການໃນການດຳເນີນວຽກງານ ເພື່ອປະຕິບັດຕາມມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາ, ກ່ຽວຂ້ອງກັບການຄຸ້ມຄອງ, ຄວບຄຸມ ແລະ ຈັດການຂີ້ເຫຍື້ອ, ໂດຍເລີ່ມຈາກການຄັດແຍກ, ການເກັບມ້ຽນ, ຂ່ຽນຖ່າຍ ແລະ ການຂົນສົ່ງ, ລວມເຖິງການແປຮູບ ເພື່ອການໃຊ້ປະໂຫຍດຈາກຂີ້ເຫຍື້ອ ແລະ ການກຳຈັດຂີ້ເຫຍື້ອດ້ວຍວິທີການຕ່າງໆ, ໂດຍຄຳນຶງເຖິງຜົນປະໂຫຍດສູງສຸດໃນທາງເສດຖະກິດ, ທັດສະນີຍະພາບ, ສຸຂະພາບ ແລະ ປົກປັກຮັກສາສິ່ງແວດລ້ອມ. ການກຳຈັດຂີ້ເຫຍື້ອແມ່ນວິທີການ, ຂະບວນການໃນການກຳຈັດ ຫຼື ທຳລາຍຂີ້ເຫຍື້ອ ພາຍໃຕ້ການຄຸ້ມຄອງທີ່ຖືກຕ້ອງສອດຄ່ອງຕາມມາດຕະຖານເຕັກນິກ, ຖືກຫຼັກສຸຂານາໄມ, ຮັບປະກັນຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ. ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ປະກອບມີ 40 ມາດຕາ. ທັນວາ 2025 ທ່ານ ຄຳເປີ້ນ ວໍລະເດດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ກ່ຽວກັບສະພາບການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາສຢູ່ນະຄອນຫຼວງວຽງຈັນ, ລົງເລິກການຈັດຕັ້ງປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025 ວ່າ ໃນຂອບເຂດນະຄອນຫຼວງວຽງຈັນໄດ້ມີການອະນຸມັດໂຄງການພັດທະນາແຮ່ເກືອໂປຕາສທັງໝົດຈຳນວນເກົ້າບໍລິສັດ, 11 ກິດຈະການ, ໃນນັ້ນຢູ່ໃນໄລຍະສຳຫຼວດສີ່ບໍລິສັດ, ສີ່ກິດຈະການ, ໄລຍະສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກໜຶ່ງບໍລິສັດ, ໜຶ່ງກິດຈະການ ແລະ ໄລຍະຂຸດຄົ້ນປຸງແຕ່ງສີ່ບໍລິສັດ, ຫົກກິດຈະການ. ສຳລັບໂຄງການຢູ່ໃນໄລຍະສຳຫຼວດມີຄື ບໍລິສັດປູເຢ ປັກກິ່ງ ການລົງທຶນຈຳກັດ ຮັບຜິດຊອບເຂດບ້ານຫາດກ້ຽງ, ປາກຊາບ, ບ້ານຫຼັກ 51 ເມືອງໄຊທານີ ແລະ ບ້ານແສນອຸດົມ ສ່ວນເມືອງປາກງື່ມ ໃນເນື້ອທີ່ 259.4 ກິໂລຕາແມັດ. ສະພາບປັດຈຸບັນຕາມແຈ້ງການສະບັບເລກທີ 1371/ຫສນຍ ເຫັນດີໃຫ້ສືບຕໍ່ສັນຍາສຳຫຼວດແຮ່ເກືອໂປຕາສຂອງບໍລິສັດດັ່ງກ່າວໄປອີກ 3 ປີ ແລະ ກະຊວງແຜນການ ແລະ ການລົງທຶນ ໄດ້ອອກໜັງສືແຈ້ງຕໍ່ອາຍຸສັນຍາເທື່ອທີໜຶ່ງ ສັນຍາມີອາຍຸຮອດວັນທີ 30 ສິງຫາ 2026 ໃນເນື້ອທີ່ 140 ກິໂລຕາແມັດ, ລວມມີເຂດສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກໃນເນື້ອທີ່ 27.96 ກິໂລຕາແມັດ. ສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ປິດລົງດ້ວຍຜົນສຳເລັດຕາມລະດັບຄາດໝາຍ ວັນທີ 19 ທັນວາ 2025 ໂດຍການເປັນປະທານຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ. ທ່ານນາງ ລຳພອຍ ສີອັກຂະຈັນ ໄດ້ກ່າວປິດກອງປະຊຸມວ່າ ກອງປະຊຸມໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງ ເປັນຕົ້ນ: ໜຶ່ງ, ຮັບຮອງເອົາບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແຜນງົບປະມານ 5 ປີ 2021 ຫາ 2025 ຄັ້ງທີ 9 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ນະຄອນຫຼວງວຽງຈັນ, ບົດລາຍງານການຈັດຕັ້ງປະຕິບັດສອງວາລະແຫ່ງຊາດໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງໃນຕໍ່ໜ້າ. ສອງ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງປະຈຳປີ 2026 ຂອງອົງການກວດສອບປະຈຳພາກກາງ. ໜຶ່ງ, ບົດລາຍງານຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບປະຈຳພາກກາງໜຶ່ງ. ສາມ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດກາລັດນະຄອນຫຼວງວຽງຈັນ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ອົງການກວດກາລັດນະຄອນຫຼວງວຽງຈັນ. ສີ່, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການໄອຍະການປະຊາຊົນພາກກາງ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ. ຫ້າ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງປະຈຳປີ 2026 ຂອງສານປະຊາຊົນພາກກາງ ແລະ ສານປະຊາຊົນນະຄອນຫຼວງວຽງຈັນ. ຫົກ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ແລະ ແຜນວຽກຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກທິດທາງແຜນການປະຈຳປີ 2026 ຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ໄດ້ຮັບຟັງການປະກອບຄຳເຫັນຂອງອົງການແນວລາວສ້າງຊາດນະຄອນຫຼວງ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາປະຊາຊົນນະຄອນຫຼວງຊຸດທີ 4 ໃນໄລຍະທີ່ຜ່ານມາ. ເຈັດ, ຮັບຮອງເອົາຮ່າງຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງລະບົບບຳບັດນ້ຳເປື້ອນໃນນະຄອນຫຼວງວຽງຈັນ 2025. ກອງປະຊຸມຈັດຂຶ້ນໃນວັນທີ 16 ທັນວາ 2025 ໂດຍການເປັນປະທານກອງປະຊຸມຂອງທ່ານ ບຸນທັນ ໂພທິລາດ ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຍົມມະລາດ, ທ່ານ ຄຳສຸກ ວັນທະວົງສາ ຄະນະປະຈຳສະພາ, ປະທານຄະນະກຳມະການຍຸຕິທຳ ແລະ ປກສ ປກສ ສະພາປະຊາຊົນແຂວງ ທັງເປັນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ, ທ່ານນາງ ອຸບົນລັດ ບົວຈູມ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ, ມີຮອງເລຂາພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ ແລະ ພະນັກງານຫຼັກແຫຼ່ງພາຍໃນເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ແລະ ຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການ 5 ປີ ຂອງສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຍົມມະລາດ ໂດຍທ່ານນາງ ອຸບົນລັດ ບົວຈູມ ແລະ ທ່ານ ບຸນທັນ ໂພທິລາດ ຕາມລຳດັບ. ໃນໄລຍະ 5 ປີຜ່ານມາ, ຄະນະພັກຄະນະນຳອ້ອມຂ້າງເມືອງ ຈັດຕັ້ງ, ທາບທາມ ແລະ ປະກອບຄຳເຫັນໃສ່ຮ່າງກົດໝາຍໄດ້ 14 ຄັ້ງ, ມີ 66 ຮ່າງກົດໝາຍ ແລະ ເກົ້າຮ່າງນິຕິກຳໃຕ້ກົດ. ອຸບົນລັດ ບົວຈູມ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ, ມີຮອງເລຂາພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ ແລະ ພະນັກງານຫຼັກແຫຼ່ງພາຍໃນເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ແລະ ຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການ 5 ປີ ຂອງສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຍົມມະລາດ ໂດຍທ່ານນາງ ອຸບົນລັດ ບົວຈູມ ແລະ ທ່ານ ບຸນທັນ ໂພທິລາດ ຕາມລຳດັບ. ໃນໄລຍະ 5 ປີຜ່ານມາ, ຄະນະພັກຄະນະນຳອ້ອມຂ້າງເມືອງ ຈັດຕັ້ງ, ທາບທາມ ແລະ ປະກອບຄຳເຫັນໃສ່ຮ່າງກົດໝາຍໄດ້ 14 ຄັ້ງ, ມີ 66 ຮ່າງກົດໝາຍ ແລະ ເກົ້າຮ່າງນິຕິກຳໃຕ້ກົດໝາຍ, ຕິດຕາມກວດກາການແກ້ໄຂຄຳສະເໜີຂອງປະຊາຊົນທີ່ສະເໜີມາ ແລະ ຍານລົງເຜີຍແຜ່ຜົນສຳເລັດຂອງສະພາ ແຕ່ສະໄໝສາມັນເທື່ອທີ 1 ຫາ 9 ເຊິ່ງລວມມີທັງໝົດ 298 ຄຳສະເໜີ. ມາຮອດປັດຈຸບັນ, ອົງການປົກຄອງເມືອງນຳໄປແກ້ໄຂສຳເລັດແລ້ວ 281 ຄຳສະເໜີ ແລະ ຍັງສືບຕໍ່ຕິດຕາມກວດກາ, ຊຸກຍູ້ອົງການປົກຄອງເມືອງຈັດຕັ້ງປະຕິບັດ 17 ຄຳສະເໜີ. ນອກນີ້ຍັງໄດ້ຕິດຕາມຊຸກຍູ້ ແລະ ເຜີຍແຜ່ກົດໝາຍຕ່າງໆອີກດ້ວຍ. ກອງປະຊຸມຍັງໄດ້ຮັບຟັງການປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຮ່າງບົດສະຫຼຸບການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການ 5 ປີ ຂອງສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ ເພື່ອຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ໂດຍສົມທຽບໃສ່ພຶດຕິກຳຕົວຈິງ ເພື່ອເຮັດໃຫ້ເນື້ອໃນຄົບຖ້ວນ, ຖືກຕ້ອງ, ສອດຄ່ອງ ແລະ ສົມບູນ, ສາມາດຮັບຮອງເອົາ ແລະ ນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ໄຊຍະເສນ ຮອງປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ມີຄະນະສະຫະພັນແມ່ຍິງເມືອງ ແລະ ສະຫະພັນແມ່ຍິງຮາກຖານເມືອງເຂົ້າຮ່ວມ. ທ່ານ ພູມສະຫວັນ ໄຊຍະເສນ ກໍໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງສະຫວັນນະເຂດຄັ້ງທີ 11. ໃນນີ້ທ່ານໄດ້ຍົກໃຫ້ເຫັນເຖິງສິດສະເໝີພາບລະຫວ່າງຍິງຊາຍ, ແມ່ ແລະ ເດັກ, ການປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ຊຸກຍູ້ການສົ່ງເສີມສະມາຊິກສະຫະພັນແມ່ຍິງ, ແມ່ຍິງລາວບັນດາເຜົ່າ, ປະຊາຊົນເຂົ້າເຖິງຂໍ້ມູນສານທີ່ເປັນປະໂຫຍດຕໍ່ແມ່ຍິງ, ຄອບຄົວ ແລະ ສັງຄົມແບບໃໝ່ໃຫ້ກວ້າງຂວາງ, ຮຽກຮ້ອງໃຫ້ສະຫະພັນແມ່ຍິງແຕ່ລະຂັ້ນໄດ້ຮັບການປັບປຸງໃຫ້ມີຄວາມໜັກແໜ້ນເຂັ້ມແຂງ ເພື່ອຊຸກຍູ້ສົ່ງເສີມສ້າງເງື່ອນໄຂໃຫ້ແມ່ຍິງໄດ້ຮັບການບັນຈຸຊັບຊ້ອນເຂົ້າໃນຕຳແໜ່ງນຳພາຄຸ້ມຄອງຂັ້ນສູນກາງ, ຂັ້ນແຂວງ, ນະຄອນ ແລະ ຂັ້ນເມືອງຕາມຄວາມເໝາະສົມ, ເປັນເຈົ້າການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ ທີ່ມີບັນຫາໃນຄອບຄົວສັງຄົມໃຫ້ເຂົ້າເຖິງຂະບວນຍຸຕິທຳກົດໝາຍ, ຊຸກຍູ້ສົ່ງເສີມການຜະລິດກະສິກຳຫັດຖະກຳໃຫ້ມີທ່າແຮງຂອງແມ່ຍິງໃຫ້ກາຍເປັນສິນຄ້າ, ສ້າງເສດຖະກິດຄອບຄົວຂະໜາດນ້ອຍຂະໜາດກາງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເສີມຂະຫຍາຍການພົວພັນຮ່ວມມືການຈັດຕັ້ງແມ່ຍິງກັບປະເທດເພື່ອນມິດ, ຍຸດທະສາດປະເທດອາຊຽນ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາ ບົນພື້ນຖານທາງການຕ່າງປະເທດຂອງພັກໃຫ້ມີການເລືອກເຟ້ນຖືກຕ້ອງ ແລະ ສອດຄ່ອງຕໍ່ສະພາບການ. ໂອກາດຜົນສຳເລັດກອງປະຊຸມຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ຜົນສຳເລັດກອງປະຊຸມຜູ້ແທນແມ່ຍິງແຂວງສະຫວັນນະເຂດຄັ້ງທີ 11 ໃນຄັ້ງນີ້, ສະຫະພັນແມ່ຍິງແຂວງຍັງໄດ້ມອບຄອມພິວເຕີຈຳນວນໜຶ່ງຊຸດ ໃຫ້ສະຫະພັນແມ່ຍິງເມືອງອຸທຸມພອນ ມູນຄ່າ 19 ລ້ານກວ່າກີບ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານພາຍໃນຫ້ອງການສະຫະພັນແມ່ຍິງເມືອງ.